ວັນເດັກສາກົນ ຫຼື ວັນປູກຕົ້ນໄມ້ແຫ່ງຊາດ ແມ່ນໄດ້ສະຫຼອງຂຶ້ນໃນວັນທີ 1 ເດືອນ 6 ຂອງທຸກໆປີ. ສຳລັບສະຖານທີ່ແມ່ນອີງຕາມເງື່ອນໄຂ ແລະ ຄວາມສະດວກຂອງແຕ່ລະບ່ອນ. ສ່ວນກິດຈະກຳນັ້ນ ແມ່ນເພື່ອເປີດໂອກາດໃຫ້ແກ່ເດັກ ໄດ້ກ້າຄິດ ກ້າສະແດງອອກຕາມຄວາມສາມາດຂອງເຂົາ. ຈະເປັນແນວໃດນັ້ນ ຂໍໃຫ້ທ່ານຜູ້ຊົມໄປພົບກັບວິທະຍາກອນ ຊຶ່ງຈະພາທ່ານຜູ້ຊົມໄປຊົມກິດຈະກຳຕ່າງໆໃນງານ ແລະ ສະຖານທີ່ແຫ່ງນີ້. ທ່ານຜູ້ຊົມ, ກິດຈະກຳມີຫຼາຍໆຢ່າງທີ່ໜ້າສົນໃຈ, ບໍ່ວ່າຈະເປັນງານສີມື, ການເລົ່ານິທານ ແລະ ກິດຈະກຳກາງແຈ້ງຕ່າງໆ, ຊຶ່ງຈະມີອີກຫຼາຍໆຢ່າງ. ແຕ່ວ່າຈະຄຶກຄື້ນ ຫຼື ໜ້າປະທັບໃຈແນວໃດນັ້ນ, ເຊີນທ່ານໄປພົບກັບບັນຍາກາດຂອງກິດຈະກຳຕ່າງໆໄດ້ເລີຍ. ມາແລ້ວ ມາແລ້ວ ມາແລ້ວ. ເປັນແນວໃດທ່ານຜູ້ຊົມ, ກິດຈະກຳເຫຼົ່ານັ້ນຄົງຈະສ້າງປະໂຫຍດໃຫ້ແກ່ເດັກ ຫຼື ຄົນລຸ້ນໃໝ່ທີ່ຕ້ອງການຮຽນຮູ້ ເພື່ອໃຫ້ເປັນຄົນເກັ່ງ, ດີ, ມີປະໂຫຍດແກ່ສັງຄົມ ແລະ ມີຄວາມສາມາດໃນອະນາຄົດ. ແຕ່ຄິດໄດ້ເຊັ່ນນັ້ນ, ກໍມີອີກກິດຈະກຳໜຶ່ງທີ່ສຳຄັນ ຄືກິດຈະກຳຮັກການອ່ານ. ການອ່ານຈະໃຫ້ຫຍັງ? ມີປະໂຫຍດແນວໃດຕໍ່ການດຳລົງຊີວິດນັ້ນ ແລະ ຈະເຮັດໃຫ້ເດັກ ຫຼື ລູກຫຼານຂອງທ່ານນັ້ນມັກການອ່ານ? ເຊີນທ່ານໄປພົບກັບພິທີກອນທີ່ລໍຖ້າຢູ່ທີ່ນັ້ນ. ເດັກ ຫຼື ຄົນລຸ້ນໃໝ່ ແມ່ນຕ້ອງການຮຽນຮູ້ຈາກສິ່ງອ້ອມຂ້າງ, ລວມທັງການອ່ານທີ່ບໍ່ມີຂີດຈຳກັດ. ສາມາດອ່ານບ່ອນໃດກໍໄດ້ ຫຼື ເວລາໃດກໍໄດ້, ບໍ່ແມ່ນສະເພາະແຕ່ງານວັນເດັກ, ງານອື່ນໆ ຫຼືວ່າຈະອ່ານກ່ອນເຂົ້າຫ້ອງສອບເສັງເທົ່ານັ້ນ. ບັດນີ້ຈະພາທ່ານໄປເບິ່ງບ່ອນວາງສະແດງປຶ້ມ ວ່າຈະມີເລື່ອງໃດແດ່ ແລະ ໜ້າສົນໃຈພຽງໃດນັ້ນ. ເປັນແນວໃດ ໄດ້ອ່ານປຶ້ມຫຍັງແດ່? ຍັງບໍ່ໄດ້ອ່ານປຶ້ມຫຍັງເລີຍ, ປຶ້ມນີ້ກໍຍັງບໍ່ໄດ້ອ່ານ, ອັນນີ້ກໍຍັງບໍ່ໄດ້ອ່ານ, ອັນນີ້ກໍຍັງບໍ່ໄດ້ອ່ານ ແລະ ອັນນີ້ກໍຍັງບໍ່ໄດ້ອ່ານ, ໄດ້ອ່ານຈັກເລື່ອງ. ຖ້າທ່ານຢາກໄດ້ປຶ້ມເປັນຂອງສ່ວນຕົວ ຫຼື ເກັບໄວ້ໃຫ້ລູກຫຼານໄດ້ອ່ານຢູ່ທີ່ບ້ານ, ກໍຍັງມີບ່ອນຈຳໜ່າຍປຶ້ມ, ເຊີນທ່ານໄປພົບກັບບັນຍາກາດນັ້ນໄດ້ເລີຍ. ວັນເວລາບໍ່ເຄີຍຢຸດຢູ່ບ່ອນເກົ່າ, ຢ່າປ່ອຍໃຫ້ວັນເວລາຜ່ານໄປໂດຍບໍ່ເກີດປະໂຫຍດ. ຍັງມີເດັກນ້ອຍກຸ່ມໜຶ່ງທີ່ກຳລັງອ່ານໜັງສືດ້ວຍຄວາມມ່ວນຊື່ນກັບເລື່ອງຕ່າງໆ. ລອງໄປຟັງຄຳຄິດຄຳເຫັນຂອງເຂົາເຈົ້າເບິ່ງ ວ່າຈະເປັນແນວໃດນັ້ນ. ອ່ານປຶ້ມອັນສັດປ່າທີ່ຫາຍາກໃນລາວ. ເປັນແນວໃດ ລອງອ່ານໃຫ້ເອື້ອຍຟັງແດ່ ເລົ່າໃຫ້ຟັງ. ພວກເຮົາເປັນມະນຸດໄດ້ຈຳພວກສັດທີ່ພວກເຮົາເຄີຍຄິດວ່າມັນມີຈຳນວນຫຼວງຫຼາຍ ແລະ ເປັນສັດທີ່ຈະບໍ່ມີວັນຕາຍຈາກພວກເຮົາໄປຈົນໝົດສິ້ນ. ດຽວນີ້ພວກເຮົາໄປໃສໝົດແລ້ວ? ເວົ້າດີມີປະໂຫຍດ. ເລື່ອງນີ້ເວົ້າເຖິງຫຍັງ? ເວົ້າເຖິງຄວາມດີ. ນ້ອງເຄີຍອ່ານນິທານໄດ້ຈັກເລື່ອງແລ້ວ? ໄດ້ເລື່ອງດຽວ. ໄດ້ເລື່ອງດຽວ. ຜ່ານມາເຄີຍໄດ້ອ່ານຫຼາຍບໍ່? ເຄີຍ. ເຄີຍອ່ານຢູ່ໃສແດ່? ຢູ່ໂຮງຮຽນ, ຢູ່ເຮືອນ ແລ້ວກະຢູ່ນີ້. ນິທານເລື່ອງກຳພ້າຜີນ້ອຍ. ເວົ້າເຖິງຫຍັງ? ຊົນຊັ້ນຮັ່ງມີກັບຊົນຊັ້ນທຸກຍາກ. ນ້ອງເຄີຍອ່ານປຶ້ມໄດ້ຈັກເລື່ອງແລ້ວ? ຫ້າ. ຫ້າເລື່ອງລະ. ໂອ້ ຫຼາຍເຕີບເນາະ. ນ້ອງອ່ານຢູ່ໃສແດ່? ສ່ວນຫຼາຍຫ້ອງສະໝຸດ. ຫ້ອງສະໝຸດຢູ່ໃສ? ຫ້ອງສະໝຸດ ຢູ່ນີ້ແຫຼະ. ອໍ ຢູ່ນີ້ລະ. ຢາກໃຫ້ນ້ອງລອງຍົກຕົວຢ່າງເບິ່ງວ່າປຶ້ມທີ່ນ້ອງອ່ານມີເລື່ອງຫຍັງແດ່? ກຳພ້າຜີນ້ອຍ, ລິງກັບເສືອ, ຄັນຄາບ, ກົບ, ຊອກລູກ, ສັດທີ່ຫາຍາກ. ຂອບໃຈຫຼາຍໆ. ນ້ອງອ່ານປຶ້ມຫຍັງຢູ່? ນ້ຳໃຈຂອງສົມປອງ. ນ້ຳໃຈຂອງສົມປອງ. ນ້ອງເຄີຍອ່ານນິທານບໍ່? ເຄີຍ. ອ່ານຢູ່ໃສແດ່? ອ່ານຢູ່ຫ້ອງສະໝຸດ. ໄດ້ເຄີຍອ່ານຈັກເລື່ອງແລ້ວ? ສາມເລື່ອງ. ສາມເລື່ອງ. ລອງເວົ້າໃຫ້ເອື້ອຍຟັງແດ່ ມີເລື່ອງຫຍັງແດ່? ໂຕກະຕ່າຍກັບໜູນ້ອຍ ກັບເລື່ອງງູເຫຼືອມ, ງູເຫຼືອມກັບໂຕກະຕ່າຍ. ນ້ອງກຳລັງອ່ານປຶ້ມຫຍັງຢູ່? ອ່ານປຶ້ມນ້ຳໃຈຂອງສົມປອງ. ເລື່ອງນີ້ເວົ້າເຖິງຫຍັງ? ລອງເວົ້າໃຫ້ເອື້ອຍຟັງແດ່. ເວົ້າເຖິງຄວາມຂະຫຍັນໝັ່ນພຽນຂອງສົມປອງ ຊ່ວຍແມ່ລາວເຮັດວຽກ. ໂດຍ. ອ່ານປຶ້ມຫຍັງຢູ່? ອ່ານປຶ້ມຍ່າງໄປເລື້ອຍໆ. ອ່ານປຶ້ມຍ່າງໄປເລື້ອຍໆ. ເອີ ບໍ່ແມ່ນ ຍ່າງຊື່ໄປ. ອໍ ຍ່າງຊື່ໄປ ມ່ວນບໍ່? ມ່ວນ. ເລື່ອງນີ້ເວົ້າເຖິງຫຍັງ? ເວົ້າເຖິງທ້າວນີ້ ລາວໄປຕາມຫາເຮືອນແມ່ເຖົ້າຂອງລາວ. ອໍ ພົບບໍ່ສຸດທ້າຍ? ຍັງບໍ່ທັນໄດ້ອ່ານຈັກເທື່ອ. ນ້ອງເຄີຍອ່ານປຶ້ມນິທານບໍ່? ເຄີຍ. ອ່ານຫຼາຍເທື່ອບໍ່? ອ່ານຫຼາຍເທື່ອຢູ່ໂຮງຮຽນ. ຢູ່ໂຮງຮຽນຢູ່ໃສອີກແດ່? ອ່ານແຕ່ຢູ່ໂຮງຮຽນສາທິດກັບສະໂມສອນ. ອໍ ສະໂມສອນຢູ່ໃສ? ຢູ່ແຖວ ໄປຮຽນວັນເສົາວັນທິດ. ນ້ອງນີ້ຮູ້ຈັກໃຊ້ເວລາວ່າງໃຫ້ເປັນປະໂຫຍດເນາະ. ຢາກໃຫ້ນ້ອງເວົ້າໃຫ້ເອື້ອຍຟັງແດ່ວ່ານ້ອງເຄີຍອ່ານປຶ້ມເລື່ອງຫຍັງແດ່ ຈັກຫ້າເລື່ອງ. ກະບໍ່ຈື່ປານໃດ. ບໍ່ເປັນຫຍັງ. ການອ່ານຫຼາຍຈະຊ່ວຍໃຫ້ຮູ້ຫຼາຍ. ນອກຈາກຈະຮູ້ຫຼາຍແລ້ວ ຈະຊ່ວຍໃຫ້ເຮົາຮູ້ຄິດ ຮູ້ແກ້ບັນຫາດ້ວຍຕົນເອງໄດ້. ບໍ່ແມ່ນຈະຫາຄວາມຮູ້ດ້ວຍການເບິ່ງ ຫຼື ຟັງຈາກອາຈານສອນເທົ່ານັ້ນ. ຖ້າຢາກໃຫ້ລູກຂອງທ່ານມີຄວາມຮູ້, ຄວາມສາມາດ, ເປັນຄົນເກັ່ງ, ດີ, ມີປະໂຫຍດແກ່ສັງຄົມ, ທ່ານຕ້ອງໝັ່ນຝຶກໃຫ້ລູກຂອງທ່ານໃຫ້ຮູ້ຈັກຮັກອ່ານຕັ້ງແຕ່ຍັງນ້ອຍ, ເກັ່ງ, ດີ, ມີປະໂຫຍດແກ່ສັງຄົມ. ນັ້ນຄືອະນາຄົດຂອງຊາດ. ນານມາແລ້ວ ໂລກເຮົາແຕ່ດົນພຸ້ນ ມີດວງຕາເວັນຈັກໜ່ວຍ? ເມື່ອມີດວງຕາເວັນຫ້າໜ່ວຍ ອາກາດກໍຮ້ອນອົບເອົ້າ. ໂອ້ຍ ຮ້ອນໂພດ. ໂອ້ຍ ເຮົາໄປໃສກໍບໍ່ໄດ້ ມີແຕ່ແສງແດດ. ອາກາດຄືມາຮ້ອນແທ້ເດ.